ໄປເບິ່ງກັນທີ່ຄະນະສະຫະພັນແຮງງານແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລກປ່ຽນຖອດຖອນບົດຮຽນກັບສະຫະພັນກຳມະບານແຂວງຈຳປາສັກ. ວັນທີ 18 ສິງຫານີ້, ຄະນະຜູ້ແທນສະຫະພັນແຮງງານແຂວງຢາລາຍ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ຮາຍ ວີຈຸງ ກຳມະການພັກແຂວງ, ກຳມະການຄະນະບໍລິຫານງານສະຫະພັນໃຫຍ່ແຮງງານຫວຽດນາມ, ຮອງປະທານແນວໂຮມປະເທດຊາດຫວຽດນາມແຂວງ, ປະທານສະຫະພັນແຮງງານແຂວງຢາລາຍ ພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ແລກປ່ຽນບົດຮຽນກັບສະຫະພັນກຳມະບານແຂວງຈຳປາສັກ ໃນລະຫວ່າງວັນທີ 17 ຫາ 21 ສິງຫານີ້. ການພົບປະແລກປ່ຽນໃນຄັ້ງນີ້, ຝ່າຍສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍທ່ານ ອຸດົມສັກ ດີວິໄຊ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ, ພ້ອມດ້ວຍຮອງປະທານ, ຫົວໜ້າ, ຮອງຂະແໜງການຕ່າງໆຂອງສະຫະພັນກຳມະບານແຂວງເຂົ້າຮ່ວມ. ໃນໂອກາດດັ່ງກ່າວ, ຕາງໜ້າສອງຝ່າຍໄດ້ລາຍງານ ແລະ ແລກປ່ຽນຂໍ້ມູນກ່ຽວກັບການຈັດຕັ້ງ, ການບໍລິການ, ການດຳເນີນວຽກງານກຳມະບານ, ສະຫະພັນແຮງງານ, ຕະຫຼອດເຖິງວຽກງານປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ລູກຈ້າງ. ສະຫາຍ ຮາຍ ວີຈຸງ ປະທານສະຫະພັນແຮງງານແຂວງຢາລາຍ ໄດ້ກ່າວຂອບໃຈຕໍ່ການຕ້ອນຮັບຈາກສະຫະພັນກຳມະບານແຂວງຈຳປາສັກ ແລະ ກ່າວວ່າ ການຢ້ຽມຢາມຄັ້ງນີ້ມີສາມຈຸດປະສົງສຳຄັນກໍຄື ເພື່ອຮັດແໜ້ນສາຍສຳພັນມິດຕະພາບອັນດີງາມລະຫວ່າງສອງອົງການ ຕາມທິດທາງສາຍສຳພັນພິເສດລາວ-ຫວຽດນາມ, ເພື່ອຮ່ວມກັນແລກປ່ຽນບົດຮຽນດ້ານວຽກງານກຳມະບານ ທາງດ້ານການຈັດຕັ້ງ, ການບໍລິຫານ ແລະ ການປົກປ້ອງສິດຂອງກຳມະກອນ ແລະ ເພື່ອສ້າງຄວາມເຂົ້າໃຈ ແລະ ສືບຕໍ່ຂັບເຄື່ອນວຽກງານຕາມບົດບັນທຶກຄວາມເຂົ້າໃຈລະຫວ່າງສອງອົງການ. ເຊິ່ງການພົບປະໃນຄັ້ງນີ້ ນອກຈາກຈະເປັນເວທີໃນການແລກປ່ຽນປະສົບການ ແລະ ບົດຮຽນເຊິ່ງກັນແລະກັນແລ້ວ, ຍັງເປັນການສືບຕໍ່ເສີມສ້າງສາຍພົວພັນຮ່ວມມືອັນແໜ້ນແຟ້ນ ລະຫວ່າງສະຫະພັນແຮງງານແຂວງຢາລາຍ ແລະ ສະຫະພັນກຳມະບານແຂວງຈຳປາສັກ ໃຫ້ນັບມື້ແໜ້ນແຟ້ນ ແລະ ມີປະສິດທິຜົນຍິ່ງຂຶ້ນ.